ເລາະຫ້ວຍເລາະຮ່ອງພີ່ນ້ອງ ມື້ນີ້ຫາເກັບຜັກ ໄປຫາເກັບຜັກໜອກ ຫາເກັບໃບບົວບົກ ໃບບົວບົກ ຜັກໜອກ. ທີມງານສາມຄົນ ຢູ່ກັບກະແສນ້ຳເດ້ມື້ນີ້. ບໍ່ມີກະບອກເລີຍ ຢູ່ນ້ຳບໍ່ໄດ້. ມັນເຢັນເດ້. ເລາະຂຶ້ນທາງຫ້ວຍເລີຍບໍ່ຍາຍ? ໃສ? ໂຕນີ້ຮ່ອງພາຍບໍ່? ຮະ? ໂຕນັ້ນ ໂອ້ ໂຕນັ້ນຮ່ອງເຂື່ອນ ໂຕນີ້ຮ່ອງເດີມ. ແລະຮ່ອງເດີມກັບຮ່ອງເຂື່ອນ ເຮົາຊິໄປຮ່ອງໃດ? ໄປຮ່ອງເຂື່ອນບໍ່? ຫັ້ນຫົວເລນບໍ່? ໂອ້ ແຮະ ຂ້ອຍ ໝູ່ຂຶ້ນທາງນັ້ນ ຂ້ອຍ ຫຼືວ່າຂຶ້ນທາງນີ້? ພາກັນລຸຍມື້ນີ້ ສາຍລຸຍຂະໜາດໄດ໋ມື້ນີ້ໄດ໋. ຄືນນີ້ຄັນວ່າເລາະໄປເລາະຫ້ອງ ຫາຄົນນີ້ເລາະ. ນີ້ນະເອີຍ ໄປທາງໄຫນ? ດອກກັນກອງ ຍອດບັກອຶ ໝາກສະລະອຶບໍ່? ເອີ ແມ່ນ. ເອີ ຍອດໝາກສະລະອຶ. ຄົມບໍ່? ເຂົາວ່າເດັດມື້ໃດເອົາມື້ນັ້ນ ເຂົາວ່າບໍ່ຄົມ. ມີຕຳລາໃນການເດັດອີກບໍ່? ຄັບ. ຮະ? ທາງລຸ່ມ. ທາງລຸ່ມໃສ? ມາພໍ້ປ່າຜັກເລີຍພີ່ນ້ອງເອີຍ. ໂອ້ ເມື່ອຍຍ່າງເນາະ ເມື່ອຍລົງບວກລົງເລນແທ້ມື້ນັ້ນ. ໂອ້ຍ ຕາໄດຍອດອ່ອນມັນເນາະ ໂຕມັນໂງ່ໆໆເນາະ ຄັກໂລດແຫຼະ. ປ່າຜັກທາງໃນພີ່ນ້ອງເອີຍ ລົງບໍ່ໄດ້ ນ້ຳມັນເລິກ. ຍ່ອງໆ ອີກໄດ໋ນີ້. ໂອ້ ຍອດກົກສົ້ມກຸ້ງ ຂ້າຍັງນ້ອຍແຕ່ກີ້ນີ້ ໂອ້ຍ ເດັດກິນ ເລີກແຕ່ໂຮງຮຽນມານີ້ ໂຕຍອດທີ່ວ່າມັນມຸກໆ ຍອດອ່ອນໆ ຫັ້ນ ເດັດຈ້ຳເຄືອກິນ ພາກັນກິນສົ້ມ ກິນສົ້ມຍອດສົ້ມກຸ້ງ ພີ່ນ້ອງເອີຍ. ໂອ້ ໂທ້ ຮະ? ບໍ່ ຢ່າງໜາມລະອີກ. ຫືມ ເອີ ໄປທາງໃດບາດນີ້? ຫືມ ມາທາງນີ້ເລີຍ ນີ້ລະໄປເລີຍ. ແກ່ກໍເອົາເລີຍເນາະ. ເກີດເຫດພີ່ນ້ອງ ໃນຂະນະທີ່ວ່າຫາຜັກຢູ່ ເປັນຈັ່ງໃດ? ແລ່ນຕອດແລ້ວ ເອົາແລ້ວ ຈັ່ງໃດລະບາດນີ້? ແລ່ນໃຫຍ່ ຮັງໃຫຍ່ບໍ່? ໂອ້ ພີ່ນ້ອງເອີຍ ມາພໍ້ເພິ່ນເລີຍ ຮະ ບໍ່ໄຂດອກ ບໍ່ຕ້ອງໃຫ້ເພິ່ນໄຂຕິ. ໂທ້ ພີ່ນ້ອງເອີຍ ຮັງແຕນ ຮັງຕໍ່ບັກຍາວໆພຸ້ນ ຂໍອະນຸຍາດເດີ. ໂອ້ຍ ໃນລະຫວ່າງທີ່ວ່າຫາຜັກເນາະພີ່ນ້ອງເນາະ ໄປພໍ້ຮັງ ໂທ້ ຮັງທັງໃຫຍ່ທັງຍາວ. ເປັນຈັ່ງໃດ ເຈັບບໍ່? ອອກຮ້ອນບໍ່? ຄາຍພິດໃຫ້ແດ່. ໂທ້ ພີ່ນ້ອງເອີຍ ເພິ່ນມາກ່ອນ ເພິ່ນມາເຂົ້າຮັງນີ້ ເຫັນຍອດເຄືອງບໍ່? ເອີ ຫັ້ນແຫຼະ ຢາກດຶງຫັ້ນ ດຶງ ໂອ້ ເພິ່ນຢາກດຶງຍອດເຄືອງໂຕນີ້ພີ່ນ້ອງເອີຍ ກໍເລີຍວ່າໄປພໍ້ ແນມບໍ່ເຫັນ ຍັງວ່າ ຄິດວ່າຮັງມົດ. ເອີ ໂທ້ ເຈີຮັງບັກໃຫຍ່ເນາະ. ໂອ້ ຮູ້ຈັກວ່າຮັງຂອງແທ້ເພິ່ນເນາະ. ໂອ້ຍ ແຕນຕອດແມ່ສາວ ພີ່ນ້ອງເອີຍ ແຕນຕອດແມ່ສາວເພິ່ນ ເຮັດຈັ່ງໃດລະບັດນີ້? ເມືອທາງໃດບັດນີ້? ເມືອທາງນັ້ນເລີຍບໍ່? ຊິໄດ້ກັບເລີຍເດ້ບັດນີ້ພີ່ນ້ອງເອີຍ ແຕນຕອດແລ້ວບັດນີ້. ໄປ ພໍ້ກັນໃໝ່ຄລິບຕໍ່ໄປເດີພີ່ນ້ອງ. ຄລິບນີ້ກໍຂອບອົກຂອບໃຈພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມພາບບັນຍາກາດທີ່ສາວໜູນານຳມາສະເໜີໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມພາບບັນຍາກາດເຂດໃຕ້ຂອງລາວເຮົາເນາະ ວິທີການທຳມາຫາກິນຢູ່ເຂດໃຕ້ຂອງເຮົາ. ໄປພີ່ນ້ອງ ພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ.